ສະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນຄືເກົ່າ. ຕອນນີ້ກໍແມ່ນຕອນແລງເນາະ ເວລາ 6 ໂມງປາຍໜ້ອຍໜຶ່ງ ຢູ່ທີ່ແຄມຂອງນະຄອນຫຼວງວຽງຈັນ. ແຄມຂອງຕອນນີ້ກຳລັງປ່ຽນທິດທາງ ປ່ຽນທິດທາງໃນການສັນຈອນໃໝ່ ກະຍັງເປັນລົດຄັນເກົ່າຢູ່ນີ້ນຳໜ້າເຮົາເນາະ ເພາະວ່າຄລິບຕໍ່ຈາກຄລິບທີ່ແລ້ວ. ກະແຕ່ວ່າຖ່າຍບັນຍາກາດຢູ່ເບື້ອງແຄມຂອງນີ້ເນາະ ລົດກະຕິດຫຼາຍ. ແຕ່ກ່ອນທາງເສັ້ນນີ້ກໍຄືເວົ້າຫັ້ນແຫຼະວ່າມັນໄປໄດ້ທາງດຽວເນາະ ກໍຄືທາງລົດທີ່ມັນສວນທາງເຮົາມານີ້ ໄປໄດ້ທາງນີ້ ແຕ່ກ່ອນເພິ່ນເປີດແນວນີ້. ບັດດຽວນີ້ເພິ່ນປ່ຽນໃຫ້ເປັນສອງທິດທາງເດີນຮ່ວມກັນ ກໍຄືເສັ້ນທາງທີ່ເຮົາໄປນີ້ກັບເສັ້ນທາງທີ່ມາຫັ້ນ ເວົ້າງ່າຍໆວ່າໄປກັບໄດ້. ແຕ່ບັດນີ້ເນາະ ເສັ້ນທາງເຮົາໄປນີ້ ຕອນນີ້ມັນເປັນຕອນແລງ ເນື່ອງຈາກວ່າຕອນແລງແລ້ວກໍລົດມັນຫຼາຍ ກໍເລີຍເຮັດໃຫ້ການສັນຈອນນີ້ຫຼ້າຊ້າແດ່ ມັນຕິດວ່າຊັ້ນຊະ ລົດມັນຈະຄ່ອຍໄປຈັ່ງຊີ້ແຫຼະ. ມື້ນີ້ກໍເປັນມື້ແລກ ຄັ້ງແລກທີ່ເຮົາໄດ້ແລ່ນຜ່ານທາງນີ້ ແລ້ວກະເສັ້ນນີ້ທີ່ວ່າເປັນການແລ່ນຂຶ້ນເນາະ ແລ່ນຂຶ້ນ ປົກກະຕິຈະເປັນທາງລົງ. ອ້າວ ນີ້ຄືເຈົ້າຟ້າງຸ່ມ ໂອ້ຍ ບໍ່ແມ່ນ ບໍ່ແມ່ນເຈົ້າຟ້າງຸ່ມເດ້ເນາະ ເຈົ້າອະນຸວົງເດີນີ້ເດີ ເຈົ້າອະນຸວົງ ຮູບປັ້ນເຈົ້າອະນຸວົງ. ໂອ້ຍ ຕາເວັນກຳລັງງາມ ແສງແດດອ່ອນໆ ມາແລ່ນອອກກຳລັງກາຍນີ້ ສຸດຍອດເລີຍ. ເສຍດາຍເນາະ ຂ້າພະເຈົ້າບໍ່ມີໂອກາດໄດ້ມາແລ່ນອອກກຳລັງກາຍ ມີເວລາແຕ່ບໍ່ມີໂອກາດ ເພາະວ່າບໍ່ໄດ້ສ້າງໂອກາດໃຫ້ເຈົ້າຂອງ ມີແຕ່ເລາະໄປເລາະມາຊື່ໆ. ໂອ້ຍເນາະ ເປັນແນວນີ້ຍາມໃດຊິຮອດເປົ້າໝາຍເທື່ອນີ້? ຍັງດົນແທ້ໆ ຍັງດົນແທ້ໆ. ຜູ້ຄົນໃຊ້ລົດໃຊ້ຖະໜົນກໍຖືວ່າຫຼາຍສົມຄວນ. ລົດບໍ່ຄ່ອຍຂາດ ບໍ່ຂາດສາຍເລີຍ. ທາງນັ້ນກະເຂົາເຈົ້າມາອອກກຳລັງກາຍນະ ຫຼາຍ. ຢູ່ນີ້ແຂກ ລວມທັງແຂກນັກທ່ອງທ່ຽວແດ່ ແຂກພາຍໃນ ແລະ ຕ່າງປະເທດ ຫຼາຍບ່ອນ ຫຼາຍປະເທດມາຢູ່ລວມກັນເນາະ ລາວ ເກົາຫຼີ ຍີ່ປຸ່ນ ຈີນ ຝຣັ່ງ ມັງຄະ ຫຼືວ່າຄົນປະເທດອື່ນໆມາທ່ຽວກະໜີບໍ່ມົ້ມດອກເນາະ ຕະຫຼາດແຄມຂອງນີ້ ເຂົາເຈົ້າກໍຕ້ອງໄດ້ມາເບິ່ງ. ສ່ວນຫຼາຍແຂກເກົາຫຼີຂີ່ລົດ VIP ນີ້ມາ ເຂົາເຈົ້າຊິມາຍ່າງເລາະເບິ່ງ ແລ້ວກະໄປສະຖານທີ່ຕ່າງໆເນາະ ເປັນປະຕູໄຊທາດຫຼວງ ແລ້ວກະມານີ້ແຄມຂອງນີ້ ແລ້ວກະກັບໄປໂຮງແຮມຫັ້ນ. ບັນຍາກາດແຄມຂອງຍາມແລງ ສ່ວນຫຼາຍເຮົາຊິເຫັນແຕ່ຕອນກາງຄືນເນາະ ຫຼືວ່າຕອນກາງເວັນ ຕອນບໍ່ທັນມີຄົນ ແຕ່ວ່າຕອນນີ້ລອງມາເບິ່ງວ່າຊ່ວງເວລາ 5-6 ໂມງນີ້ມັນຊິມີຄົນຫຼາຍຄົນໜ້ອຍບໍ່ ກໍຄືດັ່ງທີ່ເຫັນນີ້ເນາະ ຢູ່ທາງລຸ່ມ ໂອ້ຍ ບໍ່ເຫັນ. ໄປກັນຕໍ່ ໄປກັນຕໍ່ ລຸຍສະພາບລົດຕິດຍ່ຳແຍ່ໄປນຳກັນ ກະຍັງດີຢູ່ເດ້ເນາະ ຍັງວ່າຍັງໄດ້ໄປໄດ້ນະ ພໍໄດ້ໄປ. ຄັນຕິດໜັກແໜ້ນແຮງນີ້ ໂອ້ຍ ໄປບໍ່ໄດ້ເລີຍ 5 ນາທີກະຂະໂຍກໜຶ່ງຢູ່ ເວນແຫຼະ. ອັນນີ້ແຄ່ແນ່ໜ້ອຍໜຶ່ງ ພໍໄດ້ຕູດໆໄປ ຄ່ອຍໄປເທື່ອໜ້ອຍ ກໍຍັງດີຢູ່. ເຮົາໄປຕໍ່ອີກເນາະ. ໝ່ອງນີ້ຄືບ່ອນເດີ່ນທີ່ເຂົາເຈົ້າໄປຍ່າງຫຼິ້ນ. ໂອ້ ຄົນຫຼາຍແທ້ໝ່ອງນີ້. ໂອ້ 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 ອອກກຳລັງກາຍເນາະ ເຕັ້ນແອໂຣບິກ ເປັນຕາມ່ວນ ເປັນຕາມ່ວນ. ເອົາ ໂອເຄ ຊິຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ຂໍມົກຂອບໃຈຫຼາຍໆ ຕິດຕາມກັນໄວ້ແດ່ເດີ. ນີ້ກະສິ້ນສຸດຂອງແຄມຂອງແລ້ວເນາະ ຍັງອີກປະມານ 100 ແມັດນີ້ກະຈົບ. ອັນນີ້ກະຄືໂຊນເຂົາເຈົ້າຝາກລົດຈັກ ຜູ້ໃດຂີ່ລົດຈັກມາຫຼິ້ນມາທ່ຽວກະມາໄດ້ ມາຝາກຢູ່ນີ້ກະໄດ້ ຫຼືວ່າຝາກຢູ່ເທິງພຸ້ນກະໄດ້ເນາະ ຢູ່ບ່ອນເບື້ອງ ຝາກເບື້ອງນັ້ນ ຝາກວັດດອນຈັນພຸ້ນກະໄດ້. ໃຜຂີ່ລົງມາແຄມຂອງເລີຍນີ້ ແຖວເຂົ້າມາທາງບ່ອນຮ້ານອາຫານປາກປ່າສັກນີ້ກະໄດ້. ໂອເຄ ຂອບໃຈຫຼາຍໆ. ນີ້ຄືວົງວຽນອາມາລີ ໂຮງແຮມອາມາລີເນາະ. ໄປ ຈົບຂ່າວເຮົາ ຄລິບນີ້ກະຊິຈົບພຽງເທົ່ານີ້. ສະຫວັດດີ ສະຫວີດາຍ ໄປກ່ອນ.